ດິນຕອນນີ້ຫາກແມ່ນດິນຄູນຄ້ຳ ນາມວ່າແດນຈຳປາ. ຝູງໝູ່ຊາວປະຊາໄດ້ຫຼັ່ງໂຮມເຂົ້າເຊົາຍັ້ງ ກໍຈຶ່ງຮຸ່ງໃສເຫຼື້ອມ ເຫຼືອງງາມດູອາດ ຍຸທາງຫົວຫຍຸ້ມຫຍ້າມ ເຊົາສົ້ນແລ້ວຊຸ່ມເຢັນ. ແຕ່ກັບເກີດເວນເຂັນຮ້າຍ ຮ້ອນຮົນບໍ່ຢຸດຢ່ອນ, ນອນພໍສຸກແຊບຊ້ອຍ ຄາວໜ້ອຍຫາກໝຸ່ນເພ. ເປັນແຕ່ເດີມດາເຄົ້າ ລາວເຮົາໄດ້ລຸຫຼັ່ງ ຟາຍນ້ຳຕາອາບແກ້ມ ທ່ຽວສົ້ນດິນເພິ່ນນອນ. ເຫັນເລິງແລ້ວ ເປັນມາກໍຫຼາຍເຊັ່ນ ຄັ້ງເສິກຫານເສິກຫໍ້ ຄາວເວນຕ້ອງໝູ່ຜູ້ໄທ ເຂົາກໍຮອນແຮມຮ້າງ ໜີໄກພັດຖິ່ນ ພາກດິນດອນຕອນຫຍ້າ ຄືວ່າແດນຈຳປາ ບ່ອນຊຳຊາພັກຍັ້ງ ໃຜເຊົາແລ້ວກໍຫ່າງກັນຊັ້ນບໍ? ມາຕົກຕ່າງບ້ານຢ່າເຫຼືອງແນ່ເນີ ມາຕົກຕ່າງເມືອງເຈົ້າຢ່າໃຊ້ ຂ້າມປ່າໄມ້ຢ່າໃຊ້ເໜື່ອຍໜາວແທ້ເນີ ບ້ານນ້ອງແກ່ງເມືອງແປງ ຫົວເຮືອນບໍ່ແອ່ນມາ ລະບ້ານບໍ່ອຸ່ນລົງໂລຍ. ທ່ານຜູ້ຟັງທີ່ຮັກແພງ, ປູ່ລ່າງເຊິ່ງ, ຂຸນເຄັກ ແລະ ຂຸນຄານ ຍາມໄດ້ເຂົ້າໄດ້ປາ ບໍ່ໄດ້ພາກັນຖວາຍ ຫຼື ບໍ່ໄດ້ແຕ່ງພາເຂົ້າໃຫ້ຜີກິນ, ຜີຈຶ່ງບັນດານໃຫ້ເກີດນ້ຳຖ້ວມບ້ານຖ້ວມເມືອງ. ຄົນທັງສາມກັບຄອບຄົວໄດ້ໜີຂຶ້ນໄປເມືອງສະຫວັນ ໄປຫາພະຍາແຖນ. ພະຍາແຖນໃຫ້ຄົນທັງສາມພັກເຊົາຢູ່ເທິງສະຫວັນ. ຕໍ່ມາພວກເຂົາເຈົ້າເປີດໜ່າຍສະຫວັນ ເລີຍຂໍອະນຸຍາດກັບຄືນເມືອງມະນຸດ. ພະຍາແຖນໄດ້ໃຫ້ຄວາຍເພື່ອໃຫ້ມາເຮັດນາ ແລະ ຄົນທັງໝົດຈຶ່ງພາກັນໄປຢູ່ນານ້ອຍ ຫຼື ນາບ່ອນນ້ອຍ ຫຼື ນາບ່ອນນ້ອຍອ້ອຍໜູ ຫຼື ເມືອງແຖງ, ຄົນແກວຮ້ອງວ່າ ດຽນເບນຟູ ນັ້ນເອງ. ຕໍ່ມາເກີດມີໝາກນ້ຳ ຫຼື ໝາກນ້ຳເຕົ້າໜ່ວຍໜຶ່ງ ຢູ່ຕາແສງນານ້ອຍ, ເປັນໝາກນ້ຳທີ່ໜ່ວຍໃຫຍ່ເກີນປົກກະຕິ. ເມື່ອໃຫຍ່ເຕັມທີ່ກໍເກີດມີສຽງຄົນຢູ່ໃນໜ່ວຍດັງອຶກກະທຶກ. ຄົນທັງສາມຈຶ່ງເອົາສິ່ວໄປເຈາະເປັນຮູຫ້າຮູ ແລ້ວກໍມີຄົນລຸຫຼັ່ງອອກມາເຖິງ 3 ວັນ 3 ຄືນ. ຄົນທີ່ໄຫຼອອກມານັ້ນມີນຳກັນຫຼາຍເຊື້ອຊາດ, ມີທັງໄທລົມ, ໄທລີ, ໄທເລີງ, ໄທລໍ, ໄທຂວາງ. ເຕົ້າຕັງໃດເດ ດິງຕັງໃດເດ ມາແຕ່ເຊົ້າບໍ່ເຫັນໄດ້ກາຍກໍແນ່ນ ມາແຕ່ສາຍບໍ່ເຫັນໄດ້ຕັກ ນົກນ້ອຍລ້າງສ້າງແມ່ມາ ແມ່ໄກ່ນ້ອຍລຸສ້າງຜົວມາຢາ ກ້ວຍໄກ່ນ້ອຍຍັງຢູ່ຈຸຍບໍ່ນໍ ປີແປ້ງຍັງຢູ່ຈຸຜູ້ ຜູ້ຢູ່ບ້ານຍັງກ່ອຍຢູ່ຈຸກົນບໍ່ນໍ. ເມື່ອມີຄົນຫຼວງຫຼາຍຫຼັ່ງໄຫຼອອກມາຈາກໝາກນ້ຳເຕົ້າ, ປູ່ລ່າງເຊິ່ງ, ຂຸນເຄັກ ແລະ ຂຸນຄານ ກໍໄດ້ສິດສອນວິຊາການໃຫ້ເຮັດໄຮ່ເຮັດນາ, ຕ່ຳແຜ່ນແພໃຫ້ຄົນເຫຼົ່ານັ້ນ ແລະ ໃຫ້ຄົນເຫຼົ່ານັ້ນໄດ້ຢູ່ເປັນຜົວເປັນເມຍກັນ. ເມື່ອຄົນຫຼາຍຂຶ້ນ, ຄົນທັງສາມກໍບໍ່ສາມາດຈະຄວບຄຸມໄດ້, ຈຶ່ງຂຶ້ນໄປສະຫວັນ ໄປຫາພະຍາແຖນຂໍໃຫ້ຊ່ວຍເຫຼືອອີກເທື່ອໜຶ່ງ. ພະຍາແຖນຈຶ່ງໄດ້ສົ່ງເທວະດາລົງມາສອງອົງ, ແຕ່ກ່ອນຈະລົງມາກໍກັບເພດເປັນມະນຸດເສຍກ່ອນ, ໂດຍໄດ້ຊື່ວ່າຂຸນຄູ ແລະ ຂຸນຄອງ. ແຕ່ເທວະດາທັງສອງກໍຊ້ຳພັດປົກຄອງບໍ່ໄດ້ອີກ, ຈຶ່ງຮ້ອນເຖິງພະຍາແຖນ. ທ່ານຈຶ່ງສົ່ງເທວະດາອີກອົງໜຶ່ງ ຊື່ຂຸນບຸລົມ ຫຼື ລາງບ່ອນເອີ້ນວ່າຂຸນບໍ່ລົມ ຫຼື ພໍ່ຂຸນບໍ່ລົມ ລົງມາ ພ້ອມທັງໃຫ້ມີອາຍາສິດທີ່ຈະລົງໂທດຄົນຜິດ ແລະ ພ້ອມນີ້ທ່ານກໍຍັງໃຫ້ເທວະດາອີກຫຼາຍອົງມາເປັນມຸຂະມົນຕີ, ແບ່ງໜ້າທີ່ກັນຊ່ວຍຂຸນບຸລົມ. ແຕ່ວ່າຄົນທີ່ເພີ່ມຈຳນວນຂຶ້ນມາກດັ່ງເມັດຊາຍ ຫຼາຍດັ່ງນ້ຳ ເກີນກວ່າແຮງທີ່ຂຸນບຸລົມຈະປົກຄອງໄດ້, ຈຶ່ງຂຶ້ນໄປສະຫວັນອີກເທື່ອໜຶ່ງ. ພະຍາແຖນຈຶ່ງໄດ້ສົ່ງພະວິສະນຸກຳໃຫ້ມາຊ່ວຍສ້າງບ້ານແປງເມືອງ, ແຕ່ງໄຮ່ແຕ່ງນາ, ປູກຝັງໝາກໄມ້ຫົວມັນ ແລະ ໄດ້ສິດສອນການຕ່ຳແຜ່ນແພໃຫ້ດີກວ່າເກົ່າ, ສອນໃຫ້ຮູ້ຈັກພືດ ແນວພັນໄມ້ທີ່ເປັນຢາປິ່ນປົວພະຍາດ, ສອນວິຊາດົນຕີ, ເຮັດຄ້ອງກອງກັບແດ່ຊາວເມືອງ ແລະ ພະຍາແຖນຍັງໄດ້ສົ່ງເທບອັບສອນໃຫ້ເປັນຊາຍາຂອງຂຸນບຸລົມ, ໂດຍສົ່ງມາເທື່ອດຽວເຖິງສອງອົງ ຄືນາງເອັດແຄງ ແລະນາງຍົມພະລາ. ເມື່ອໄດ້ຊ່ວຍຫຼາຍປານນີ້ແລ້ວ ພະຍາແຖນຈຶ່ງບອກຂຸນບຸລົມວ່າ ຕໍ່ໄປນີ້ຈະບໍ່ໃຫ້ມະນຸດຂຶ້ນໄປລົບກວນເມືອງສະຫວັນອີກ ເພາະວ່າໄດ້ໃຫ້ທຸກສິ່ງທຸກຢ່າງໄປໝົດແລ້ວ. ຕັ້ງແຕ່ນັ້ນມາ ສາຍທາງທີ່ເຄີຍໃຊ້ພົວພັນກັນລະຫວ່າງເມືອງສະຫວັນ ແລະເມືອງມະນຸດກໍຂາດສະບັ້ນລົງ. ບ່ອນເຮັດໄຮ່ກໍກຸງຜາ ບ່ອນເຮັດນາກໍກຸງຫ້ວຍ ມີແຕ່ປູຢາບຍ້ອຍ ມີແຕ່ຫ້ວຍຕ່ຳສູງ. ແຕ່ບ່ອນເຮັດໄຮ່ກໍຍັງໜາບໍ່ເລ ບ່ອນເຮັດນາກໍຍັງກວ້າງ ບ່ອນລ້ຽງຈ້າງປ່າໄພກໍຍັງມີບໍ່ອີຕັງປີນາ. ບ່ອນລ້ຽງຈ້າງສຸມບົງກໍຄ່ອຍ ບ່ອນປ່ອຍຈ້າງສຸມໄພກໍຄ່ອຍ ບ້ານນ້ອງແກງເມືອງແປ້ງ ຫົວເຮືອນບໍ່ແອ່ນມາ ໜ້າບ້ານບໍ່ອຸ່ນລ່ອງລອຍ. ຂຸນບຸລົມມີລູກຊາຍກັບເມຍທັງສອງເຈັດຄົນ, ສາມຄົນທຳອິດທີ່ເກີດກັບນາງເອັດແຄງມີດັ່ງນີ້, ຄົນທີໜຶ່ງຊື່ຂຸນລໍ, ຄົນທີສອງຊື່ຢີຜາລານ, ຄົນທີສາມຊື່ສາມຈູສົງ. ສ່ວນລູກທີ່ເກີດກັບນາງຍົມພະລາຄື ຄົນທີສີ່ຊື່ໄຊຜົງ, ຄົນທີຫ້າຊື່ງົວອິນ, ຄົນທີຫົກຊື່ລົກກົມ, ຄົນທີເຈັດຊື່ເຈັດເຈືອງ. ຕໍ່ມາຂຸນບຸລົມໄດ້ສົ່ງລູກຊາຍໄປຕັ້ງອານາຈັກໃໝ່, ມີອານາຈັກລ້ານຊ້າງ, ອານາຈັກສິບສອງປັນນາ, ອານາຈັກຫົວພັນທັງຫ້າທັງຫົກ, ອານາຈັກໂຍນົກ, ອານາຈັກອະໂຍທະຍາ ແລະ ອານາຈັກໃນດິນລາມັນ ຫຼື ມອນ, ຊຶ່ງອາດຈະແມ່ນຫົງສາວະດີ. ຜູ້ຂຽນຄື ມ.ສີບຸດສະລາ ຕັ້ງຂໍ້ສັງເກດໄວ້ວ່າ ການສ້າງຕັ້ງອານາຈັກຂອງລູກຂຸນບຸລົມນັ້ນ ໜ້າຈະແມ່ນການໃຊ້ວິທີເຊື່ອມຊຶມໄປນຳເຊື້ອສາຍຄົນໄທ ຄືໄທລາວ, ໄທສະຫຍາມ, ໄທລ້ານນາ, ໄທໃຫຍ່, ໄທສິບສອງປັນນາ ທີ່ຢູ່ອາໄສໃນດິນແດນຂອງຂອມ, ຊຶ່ງໃນຂະນະນັ້ນ ພວກຂອມພວມເສື່ອມອຳນາດລົງ. ຕຳນານເລື່ອງແຖນເຮັດໃຫ້ເຫັນຄວາມສຳຄັນຂອງພະຍາແຖນ ແລະ ແຖນເປັນທຸກສິ່ງທຸກຢ່າງທີ່ດົນບັນດານຄວາມສຸກ ແລະ ຮັ່ງມີໃຫ້ແກ່ມະນຸດ, ເປັນຜູ້ສິດສອນໃຫ້ທຳມາຫາກິນ. ດັ່ງນັ້ນ, ຄົນໄທດຳຈຶ່ງມີຄວາມເຄົາລົບນັບຖືແຖນຢ່າງຍິ່ງ. ຖ້າອີງຕາມຕຳນານຂອງໄທດຳແລ້ວ, ກໍເປັນໄປໄດ້ວ່າຄົນໄທດຳແມ່ນຕົ້ນຕະກູນຂອງໄທທັງໝົດ ແລະ ອາດຈະແມ່ນຍ້ອນຕຳນານນີ້ເອງທີ່ເຮັດໃຫ້ຄົນໄທດຳພູມອົກພູມໃຈວ່າພວກເຂົາເຈົ້າເປັນອ້າຍໝູ່ໝົດໃນບັນດາຄົນໄທນຳກັນຕາບເທົ່າທຸກມື້ນີ້. ເສຍດາຍເດ້ ຢາກຫຍັບດິນໄຮ່ເຂົ້າມາຫາ ເສຍດາຍເດ້ ຫຍັບດິນນາເຂົ້າມາສູ່ ຫຍັບໝູ່ບ້ານພີ່ນ້ອງມາຢູ່ໂຮມກັນເດ້. ທ່ານຜູ້ຟັງທີ່ຮັກແພງ, ເວລາສຳລັບລາຍການຂອງເຮົາໃນມື້ນີ້ໄດ້ສິ້ນສຸດລົງແລ້ວ. ເຊີນທ່ານຕິດຕາມຮັບຟັງເລື່ອງລາວຂອງໄທດຳຢູ່ຊຽງຄານໄດ້ໃໝ່ໃນສັບປະດາໜ້າ. ຂໍໄດ້ຮັບຄວາມປາດຖະໜາດີຈາກແສງແກ້ວ ແກ່ນທຳ ຜູ້ລຽບລຽງ ແລະ ຂ້າພະເຈົ້າ ວຽງໄຊ ຜູ້ສະເໜີ. ສະບາຍດີ.